າມ ດ້ວຍອາການຜິດປົກກະຕິໃນລະບົບຖ່າຍເທ ເຊັ່ນ ມີຍ່ຽວບໍ່ປົກກະຕິ, ຍ່ຽວເໝັນ, ມີສີແດງ, ຕ້ອງມາໂຮງໝໍໄດ້ 1 ວັນ. ໃນແຜນການປິ່ນປົວຂອງທ່ານໝໍຈະຕ້ອງໄດ້ຊົນຍ່ຽວ ເພື່ອເກັບຕົວຢ່າງກວດຫາພະຍາດເພື່ອບົ່ງວິຖີ. ສະບາຍດີ. ແມ່ຊື່ຫຍັງເດ? ຢູ່ບ້ານໃດເດ? ເມືອງໃດເດ? ມີຊື່ວ່າ ລາຍຊື່ ໄດ້ຮັບໃຊ້ຄະນະສຶກສາການແພດ ຈະໄດ້ມາແຈ້ງຂ່າວໃຫ້ແມ່ ເນື່ອງຈາກວ່າແມ່ມີອາການຍ່ຽວເໝັນ ແລະ ມີຍ່ຽວປົນເລືອດ, ເຮົາຈະຕ້ອງໄດ້ຍ່ຽວເພື່ອເກັບຕົວຢ່າງ. ເຫຼືອວາສະລີນໃສ່ຜ້າແຊ. ໄດ້ແລ້ວ ໄດ້ແລ້ວ. ແມ່ນ ດູດມາຍັງຄົນບອກ ລອກແລ້ວກໍດູດເອົາ ເພິ່ນບອກຈະເອົາຫຍັງທົດລອງ. 850 ຄືບໍ່ໄດ້ບອກ. ເຊັດ ຍິ້ມໃຫຍ່ ຈະມູກ. ເຊັດ ຍິ້ມໃຫຍ່ ໄກ່ໂຕ. ຍິ້ມນອກ ໄກ່ໂຕ. ຍິ້ມໃນ ໄກ່ໂຕ ອ່ະ ຍິ້ມໃນ ໄກ່ໂຕ. ແລ້ວກໍຈະດຶງເຊັດຈຸດທີ່ຈະແຍ່. ສ່ວນຜູ້ຊາຍກໍເຮັດຄືກັນ ເຊັດຂະມຸມກ່ອນ ເຊັດປາຍ ເຊັດ ໃສ່ເບຕາດີນ ເຊັດຈຸດທີ່ຈະແຍ່. ໃສ່ວາສະລິນ ໃສ່ຜ້າແຊທີ່ມີວາສະລິນ. ຜູ້ຍິງ 5 ຫາ 7 ຈຸດທີ 7 ສຸດສາຍກໍໄດ້. ຜູ້ຊາຍ 20 ຫາ 25. ໃຊ້ນ້ຳກັ່ນບີບເຂົ້າເພື່ອລັອກສາຍ. ຜູ້ໃດໃສ່ມາ? ນີ້ ຜູ້ໃດໃສ່ມາ? ສ່ວນເຂັມແມ່ນເກັບໄວ້ໃສ່ກະຕຸກທີ່ໃສ່. ແລ້ວລະເດີແມ່ ແລ້ວລະເດີແມ່ ມີແຕ່ວ່າຫ້າມໃຫ້ແມ່ຫັ້ນຕີງຫຼາຍ ແລ້ວກະຫ້າມໃຫ້ແມ່ອຸດຍ່ຽວ ຫ້າມໃຫ້ແມ່ຖອດສາຍຍ່ຽວເອງ. ເຂັມໃສ່ຫາງເຂ່ຍທົ່ວໄປ. ເຂັມໃສ່ຫາງເຂ່ຍຕິດເຊື້ອ.